ະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແສນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ຄວາມສຳພັນທາງການຄ້າສະຫະລັດ ແລະ ອິນເດຍ ຍັງຄົງມີຄວາມເຄັ່ງຕຶງ ຈາກການທີ່ສະຫະລັດປັບແກ້ເອກະສານຂໍ້ຕົກລົງເລື່ອງສິນຄ້າກະສິກຳ. ຂໍ້ມູນລ່າສຸດພົບວ່າ ຄວາມສຳພັນທາງການຄ້າລະຫວ່າງສະຫະລັດ ແລະ ອິນເດຍ ຍັງຄົງມີຄວາມເຄັ່ງຕຶງ ຈາກການທີ່ສະຫະລັດປັບແກ້ເອກະສານຂໍ້ຕົກລົງເລື່ອງສິນຄ້າກະສິກຳ, ສົ່ງຜົນໃຫ້ຊາວກະສິກອນອິນເດຍກັງວົນ ແລະ ອາດນຳໄປສູ່ການຕໍ່ຕ້ານ. ຂະນະທີ່ກ່ອນໜ້ານີ້ມີປະເດັນເລື່ອງອິນເດຍລະງັບສັ່ງຊື້ອາວຸດຕອບໂຕ້ກໍລະນີພາສີ. ຢ່າງໃດກໍຕາມ, ຍັງມີລາຍງານຂ່າວການເຈລະຈາຫຼຸດພາສີນຳເຂົ້າ, ເຫຼືອປະເດັນຫຼັກໆຂອງການເຈລະຈາ ແລະ ການເພີກຖອນຄຳສັ່ງ. ກໍລະນີສິນຄ້າກະສິກຳ, ສະຫະລັດປັບແກ້ຖ້ອຍຖະແຫຼງສະຫຼຸບຂໍ້ເທັດຈິງຂໍ້ຕົກລົງການຄ້າ, ເຊິ່ງສ້າງຄວາມບໍ່ພໍໃຈໃຫ້ກັບອິນເດຍ ແລະ ສົ່ງຜົນກະທົບຕໍ່ຄວາມເຊື່ອໝັ້ນຂອງຊາວກະສິກອນ. ກໍລະນີການຕອບໂຕ້ທາງການຄ້າ, ອິນເດຍເຄີຍມີທ່າທີລະງັບ ແລະ ການສັ່ງຊື້ອາວຸດຍຸດໂທປະກອນຈາກສະຫະລັດ ເພື່ອຕອບໂຕ້ເລື່ອງພາສີ, ເຊິ່ງສະທ້ອນຄວາມບໍ່ພໍໃຈໃນດ້ານໂຄງສ້າງ. ສຳລັບຄວາມຄືບໜ້າການເຈລະຈາ, ເຖິງວ່າຈະມີຂໍ້ພິພາດ, ແຕ່ທັງສອງຝ່າຍຍັງຄົງຢູ່ໃນລະຫວ່າງການເຈລະຈາ ເພື່ອຫຼຸດພາສີນຳເຂົ້າສິນຄ້າບາງລາຍການລົງເຫຼືອ 15% ເຖິງ 16% ຈາກເດີມສູງເຖິງ 50%. ສະຖານະການຍັງຢູ່ໃນໄລຍະການເຈລະຈາທີ່ລະອຽດອ່ອນ, ເຊິ່ງຈະຕ້ອງໄດ້ຕິດຕາມການຢືນຢັນຂໍ້ຕົກລົງສຸດທ້າຍຂອງທັງສອງປະເທດ. ຂ່າວຕໍ່ໄປ, ດັດຊະນີການຮັບຮູ້ການສໍ້ໂກງ Corruption Perception Index ຫຼື CPI ປະຈຳປີ 2025. ເມື່ອວັນທີ 10 ກຸມພາ 2026, ອົງກອນເພື່ອຄວາມໂປ່ງໃສນານາຊາດ ຫຼື TI ເຜີຍດັດຊະນີການຮັບຮູ້ການສໍ້ໂກງ ຫຼື CPI ປີ 2025 ຄອບຄຸມ 182 ປະເທດ, ພົບວ່າເດນມາກໄດ້ 89 ຄະແນນ, ຈອງອັນດັບໜຶ່ງ, ຕາມດ້ວຍຟິນແລນ 88, ສິງກະໂປ 84, ນິວຊີແລນ ແລະ ນໍເວ 81 ແລະ ສະວີເດັນ 80. ຂະນະທີ່ອັນດັບຢູ່ທ້າຍຄື ຊູດານໃຕ້ ແລະ ໂຊມາເລຍ 9 ຄະແນນ, ເວເນຊູເອລາ 10 ແລະ ເຢເມນ, ລີເບຍ, ເອທິເຣຍ 13. ຄະແນນສະເລ່ຍທົ່ວໂລກຫຼຸດລົງເຫຼືອ 42 ຈາກ 43 ໃນປີກ່ອນ ແລະ ກວ່າ 122 ປະເທດມີຄະແນນຕ່ຳກວ່າ 50, ໂດຍຫຼາຍປະເທດປະຊາທິປະໄຕເຊັ່ນ ສະຫະລັດ, ແຄນາດາ, ຝຣັ່ງ ແລະ ສະວີເດັນ ມີຄະແນນຫຼຸດລົງ, ສະທ້ອນຄວາມສ່ຽງຄໍຣັບຊັນທີ່ເພີ່ມຂຶ້ນ. TI ຊີ້ແຈງວ່າ ປະເທດທີ່ຄະແນນຫຼຸດລົງຕັ້ງແຕ່ປີ 2012 ມັກມີແນວໂນ້ມຈຳກັດເສລີພາບການສະແດງອອກ ແລະ ການລວມກຸ່ມ. ອີກທັງຕັ້ງແຕ່ຕົ້ນປີ 2012 ມີນັກຂ່າວຖືກສັງຫານນອກພື້ນທີ່ຂັດແຍ່ງ 829 ຄົນ, ສ່ວນໃຫຍ່ເກີດໃນປະເທດທີ່ຄະແນນຕ່ຳກວ່າ 50. ໃນລະດັບພາກພື້ນເອີຣົບຕາເວັນຕົກ ແລະ ສະຫະພາບເອີຣົບ ມີຄະແນນສະເລ່ຍສູງສຸດທີ່ 64, ຂະນະທີ່ແອຟຣິກາໃຕ້ ຊາຮາຣາ ຕ່ຳສຸດທີ່ 32. ດ້ານອາຊີປາຊີຟິກ ມີຄ່າສະເລ່ຍ 45, ໂດຍສິງກະໂປ, ນິວຊີແລນ ແລະ ອົດສະຕາລີ ເຮັດຄະແນນສູງສຸດຂອງພາກພື້ນ. ສຳລັບອາຊຽນ ແລະ ອາຊີ, ໄທໄດ້ 33 ຄະແນນ, ຫຼຸດລົງຕໍ່ເນື່ອງຕັ້ງແຕ່ປີ 2012, ລາວໄດ້ 34 ຄະແນນ, ມີພັດທະນາການດີຂຶ້ນ, ຂະນະທີ່ອັຟການິສຖານ ແລະ ມຽນມາ 16 ຄະແນນ ແລະ ເກົາຫຼີເໜືອ 15 ຄະແນນ, ຢູ່ໃນກຸ່ມຄະແນນຕ່ຳສຸດຂອງພາກພື້ນ, ໂດຍ 21 ແລະ 31 ປະເທດໃນອາຊີແປຊີຟິກ ຍັງມີຄະແນນຕ່ຳກວ່າຄ່າສະເລ່ຍໂລກ. ຂ່າວຕໍ່ໄປ, CIA ປ່ອຍວິດີໂອຮັບສະໝັກສາຍລັບທະຫານຈີນເຮັດວຽກໃຫ້ສະຫະລັດ. CIA ເຜີຍວິດີໂອພາສາຈີນກາງ ຊື່ Save the Future ເຊີນຊວນເຈົ້າໜ້າທີ່ ແລະ ທະຫານຈີນເຮັດວຽກໃຫ້ກັບສະຫະລັດ, ໂດຍເລົ່າເລື່ອງນາຍທະຫານທີ່ຕັດສິນໃຈຮ່ວມມືກັບ CIA ເພື່ອອະນາຄົດທີ່ດີກວ່າໃຫ້ຄອບຄົວ, ພ້ອມພາດພິງບັນຫາຄໍຣັບຊັນໃນກອງທັບຈີນ. ໜ່ວຍງານລະບຸວ່າເປັນສ່ວນໜຶ່ງຂອງແຄມເປນຂະຫຍາຍເຄືອຂ່າຍຂ່າວກອງໃນຈີນ, ເຊິ່ງຖືເປັນເປົ້າໝາຍສຳຄັນສູງສຸດ. ຂະນະທີ່ຈີນອອກມາປະນາມວ່າເປັນການຍຸແຍ່ ແລະ ແຊກແຊງກິດຈະການພາຍໃນ, ພ້ອມຢືນຢັນຈະປົກປັກອະທິປະໄຕ ແລະ ຄວາມໝັ້ນຄົງຂອງປະເທດ. ໂດຍຄວາມເຄື່ອນໄຫວນີ້ເກີດຂຶ້ນທ່າມກາງກະແສການກວາດລ້າງນາຍພົນລະດັບສູງໃນກອງທັບຈີນຢ່າງຕໍ່ເນື່ອງ. ຂ່າວຕໍ່ໄປ, ການເຈລະຈາຍັງບໍ່ຈົບ, ທຣຳລົງນາມຄຳສັ່ງຝ່າຍບໍລິຫານ ຂົ່ມຂູ່ຂຶ້ນພາສີປະເທດທີ່ຍັງຄ້າຂາຍກັບອີຣານ. ທຣຳລົງນາມຄຳສັ່ງເປີດທາງເກັບພາສີເພີ່ມຈາກປະເທດທີ່ເຮັດການຄ້າກັບອີຣານ, ເຖິງວ່າຍັງບໍ່ກຳນົດອັດຕາຊັດເຈນ, ແຕ່ຍົກຕົວຢ່າງ 25%. ທຣຳລົງນາມຄຳສັ່ງຝ່າຍບໍລິຫານອະນຸຍາດໃຫ້ສະຫະລັດເກັບພາສີນຳເຂົ້າເພີ່ມຈາກປະເທດທີ່ຍັງທຳການຄ້າກັບອີຣານ ທັງໂດຍກົງ ແລະ ທາງອ້ອມ. ມາດຕະການນີ້ມີຂຶ້ນທ່າມກາງການເຈລະຈາສະຫະລັດ ແລະ ອີຣານທີ່ໂອມານ, ໂດຍທຣຳຢ້ຳ ອີຣານຕ້ອງບໍ່ມີອາວຸດນິວເຄລຍ. ກ່ອນໜ້ານີ້ ທຣຳເຄີຍຂູ່ເກັບພາສີ 25% ກັບປະເທດທີ່ເຮັດທຸລະກິດກັບອີຣານ. ທຳນຽບຂາວລະບຸວ່າ ສະຫະລັດຍັງຄົງປະກາດພາວະສຸກເສີນແຫ່ງຊາດທີ່ກ່ຽວຂ້ອງກັບອີຣານ. ທັງສອງຝ່າຍເບິ່ງການເຈລະຈາເບື້ອງຕົ້ນເປັນໄປໃນທິດທາງບວກ ແລະ ຄາດວ່າຈະຫາລືກັນຕໍ່ໃນອາທິດໜ້າ. ຂ່າວຕໍ່ໄປ, ທຣຳກຽມສົ່ງເຮືອບັນທຸກເຮືອບິນລຳທີສອງໄປຕາເວັນອອກກາງ ຫາກເຈລະຈາອີຣານລົ້ມເຫຼວ. ປະທານາທິບໍດີ ໂດນັລ ທຣຳ ເຜີຍວ່າ ກຳລັງພິຈາລະນາສົ່ງເຮືອບັນທຸກເຮືອບິນໂຈມຕີລຳທີສອງໄປຍັງຕາເວັນອອກກາງ ເພື່ອກຽມພ້ອມທາງທະຫານຕໍ່ກັບອີຣານ ຫາກການເຈລະຈາລົ້ມເຫຼວ. ໂດຍປັດຈຸບັນ USS Abraham Lincoln ແລະ ເຮືອພິຄາດຕິດຕັ້ງຂີປະນາວຸດນຳວິຖີຫຼາຍລຳ ໄດ້ປະຈຳການໃນພາກພື້ນແລ້ວ. ທຣຳລະບຸວ່າ ຂໍ້ຕົກລົງໃດໆກໍຕາມ ຕ້ອງຄອບຄຸມໂຄງການນິວເຄລຍ ແລະ ຄັງຂີປະນາວຸດຂອງອີຣານ. ທັງນີ້ ສະຫະລັດ ແລະ ອີຣານ ໄດ້ເຈລະຈາເມື່ອອາທິດທີ່ຜ່ານມາໃນໂອມານ ແລະ ຕົກລົງດຳເນີນການຕໍ່. ຂະນະດຽວກັນ, ທຣຳສະແດງຄວາມເຊື່ອໝັ້ນວ່າ ອີຣານຕ້ອງການເຮັດຂໍ້ຕົກລົງ ແລະ ນາຍົກລັດຖະມົນຕີ ເບນຈາມິນ ເນທັນຢາຮູ ຂອງອິດສະຣາເອລ ມີກຳນົດຢ້ຽມຢາມສະຫະລັດໃນວັນທີ 11 ກຸມພາ 2026 ໂດຍທຣຳບໍ່ຄິດວ່າເນທັນຢາຮູຈະກັງວົນຕໍ່ຂະບວນການເຈລະຈາ. ຂ່າວຕໍ່ໄປ, ລັດຖະມົນຕີກະຊວງການຄ້າສະຫະລັດສົ່ງສັນຍານຍອມຮັບໂດລາອ່ອນ, ຊີ້ແຈງວ່າລະດັບປັດຈຸບັນສອດຄ່ອງປັດໄຈພື້ນຖານ. ໂຮເວີດ ລຸດນິກ ລັດຖະມົນຕີການຄ້າສະຫະລັດ ສົ່ງສັນຍານຍອມຮັບການອ່ອນຄ່າຂອງເງິນໂດລາ, ໂດຍເບິ່ງວ່າລະດັບຄ່າເງິນປັດຈຸບັນສອດຄ່ອງກັບປັດໄຈພື້ນຖານ ແລະ ຊ່ວຍສະໜັບສະໜູນການສົ່ງອອກຂອງສະຫະລັດ. ເຂົາລະບຸວ່າ ທີ່ຜ່ານມາ ເງິນໂດລາແຂງຄ່າເກີນຈິງຈາກການແຊກແຊງຂອງປະເທດອື່ນ, ເຮັດໃຫ້ສະຫະລັດເສຍປຽບທາງການຄ້າ ແລະ ຂາດດຸນສູງ. ພ້ອມຊີ້ວ່ານະໂຍບາຍຂອງປະທານາທິບໍດີ ໂດນັລ ທຣຳ ກຳລັງປ່ຽນບາດກ້າວການເຄື່ອນໄຫວດັ່ງກ່າວ. ລຸດນິກຄາດວ່າ ເສດຖະກິດສະຫະລັດຈະເຕີບໂຕແຮງ, ໂດຍ GDP ໄຕມາດ 4 ປີ 2025 ອາດເຕີບໂຕເກີນ 5% ແລະ ໄຕມາດ 1 ປີ 2026 ອາດສູງກວ່າ 6%, ຂະນະທີ່ດັດຊະນີໂດລາອ່ອນຄ່າລົງຕັ້ງແຕ່ທຣຳເລີ່ມວາລະທີສອງ ແລະ ໃນເດືອນມັງກອນ ດັດຊະນີໂດລາຫຼຸດລົງສູ່ລະດັບຕ່ຳສຸດຕັ້ງແຕ່ເດືອນກຸມພາ 2022 ຫຼັງທຣຳສົ່ງສັນຍານວ່າບໍ່ໄດ້ກັງວົນກັບການອ່ອນຄ່າຂອງໂດລາ. ຂ່າວຕໍ່ໄປ, ສະຕີເຟນ ມີແຣນ ຜູ້ວ່າການເຟດ ຢືນຢັນ ຕ່າງຊາດເປັນຜູ້ຈ່າຍພາສີທຣຳ, ບໍ່ແມ່ນພົນລະເມືອງອາເມລິກາ. ສະຕີເຟນ ມີແຣນ ຜູ້ວ່າການທະນາຄານກາງສະຫະລັດ ຫຼື ເຟດ ຢືນຢັນເມື່ອວັນທີ 9 ກຸມພາ 2026 ວ່ານະໂຍບາຍກຳແພງພາສີຂອງລັດຖະບານທຣຳ ສົ່ງຜົນຕໍ່ເສດຖະກິດນ້ອຍກວ່າທີ່ຫຼາຍຝ່າຍກັງວົນ, ໂດຍໂຕ້ວ່າພາລະພາສີຕົກຢູ່ກັບຊາວຕ່າງຊາດ ແລະ ບໍລິສັດຕ່າງຊາດ, ບໍ່ແມ່ນຊາວອາເມລິກາ. ເຖິງແມ່ນວ່າຂໍ້ມູນທາງເສດຖະກິດ ແລະ ຜົນວິໄຈຈາກເຢວລະບຸວ່າ ຄົວເຮືອນສະຫະລັດແບກຮັບພາສີປະມານ 1,400 ໂດລາຕໍ່ປີ. ມີແຣນເບິ່ງວ່າການຕີຄວາມຕົວເລກອາດບໍ່ຖືກຕ້ອງ, ເພາະບໍລິສັດໃນສະຫະລັດສ່ວນໃຫຍ່ເປັນບໍລິສັດລູກຂອງຕ່າງຊາດ. ນອກຈາກນີ້, ເຂົາເຊື່ອວ່າພາສີນຳເຂົ້າຊ່ວຍປັບປຸງສະຖານະທາງການເງິນ ແລະ ຫຼຸດຂາດດຸນງົບປະມານໃນໄລຍະຍາວ, ເຖິງວ່າຄວາມສອດຄ່ອງດ້ວຍກົດໝາຍຂອງມາດຕະການນີ້ຍັງຢູ່ລະຫວ່າງການພິຈາລະນາຂອງສານດີກາ ແລະ ທຣຳເຕືອນວ່າຫາກຖືກຍຸບເລີກອາດເປັນຫາຍະນະ. ຂ່າວຕໍ່ໄປ, ທຣຳຜັກດັນຂໍ້ຕົກລົງສະໝັກໃຈຄວບຄຸມສູນຂໍ້ມູນ AI ບໍ່ໃຫ້ກະທົບຄ່າໄຟຄົວເຮືອນ. ລັດຖະບານຂອງປະທານາທິບໍດີ ໂດນັລ ທຣຳ ກຳລັງຂໍຄຳໝັ້ນຈາກບໍລິສັດເຕັກໂນໂລຊີລາຍໃຫຍ່ ເພື່ອຄວບຄຸມການສ້າງສູນຂໍ້ມູນ AI ບໍ່ໃຫ້ກະທົບຄ່າໄຟຄົວເຮືອນ, ແຫຼ່ງນ້ຳ ແລະ ສະຖຽນລະພາບໂຄງຂ່າຍສາທາລະນະ. ຂໍ້ຕົກລົງເປັນລັກສະນະສະໝັກໃຈລະຫວ່າງທຣຳກັບຜູ້ພັດທະນາສູນຂໍ້ມູນລາຍໃຫຍ່ ເຊັ່ນ Microsoft, Alphabet, OpenAI, Meta ແລະ Amazon, ໂດຍລັດຖະບານຕ້ອງການໃຫ້ການຂະຫຍາຍສູນຂໍ້ມູນບໍ່ເພີ່ມຄ່າໃຊ້ຈ່າຍຂອງປະຊາຊົນ. ຄວາມເຄື່ອນໄຫວນີ້ເກີດຂຶ້ນຫຼັງມີກະແສກັງວົນຈາກສາທາລະນະຊົນກ່ຽວກັບຜົນກະທົບຕໍ່ສາທາລະນຸປະໂພກ ແລະ ຊຸມຊົນ. ສູນຂໍ້ມູນຖືເປັນໂຄງສ້າງພື້ນຖານສຳຄັນຂອງອຸດສາຫະກຳ AI ທີ່ຕ້ອງໃຊ້ພະລັງປະມວນຜົນມະຫາສານ, ແຕ່ຜົນກະທົບຕໍ່ສິ່ງແວດລ້ອມ ແລະ ຊຸມຊົນອ້ອມຂ້າງກຳລັງຖືກກວດສອບຢ່າງເຂັ້ມຂຸ້ນໃນໄລຍະຫຼາຍເດືອນທີ່ຜ່ານມາ. ຕໍ່ໄປເປັນຂ່າວອາຊີ. ຊານາເອະ ທາຄາອິຈິ ນາຍົກລັດຖະມົນຕີຍິງຄົນທຳອິດຂອງຍີ່ປຸ່ນ, ອະດີດມືກອງວົງເຮວີເມທັນ, ຜູ້ຕໍ່ຕ້ານການແຕ່ງງານເພດດຽວກັນ, ນຳພາພັກຊະນະເລືອກຕັ້ງແລນສະໄລ. ພັກເສລີປະຊາທິປະໄຕ ຫຼື LDP ພາຍໃຕ້ການນຳຂອງຊານາເອະ ທາຄາອິຈິ ນາຍົກລັດຖະມົນຕີຍິງຄົນທຳອິດຂອງຍີ່ປຸ່ນ, ຊະນະເລືອກຕັ້ງຢ່າງຖະຫຼົ່ມທະລາຍ, ຄວ້າບ່ອນນັ່ງ 316 ຈາກ 465 ບ່ອນນັ່ງ ແລະ ຮ່ວມກັບພັກຮ່ວມລັດຖະບານ, ພັກນະວັດຕະກຳຍີ່ປຸ່ນ, ເຮັດໃຫ້ມີບ່ອນນັ່ງລວມ 352 ບ່ອນນັ່ງ ນັບເປັນຄັ້ງທຳອິດຕັ້ງແຕ່ປີ 1947 ທີ່ພັກດຽວໄດ້ສຽງສ່ວນຫຼາຍເກີນສອງໃນສາມ. ທາຄາອິຈິ ເຊິ່ງເຄີຍເປັນລັດຖະມົນຕີ ແລະ ຜູ້ດຳເນີນລາຍການໂທລະທັດ ມີຄະແນນນິຍົມສ່ວນຕົວສູງກວ່າ 70 ເປີເຊັນ. ການຊະນະຄັ້ງນີ້ເກີດຂຶ້ນທ່າມກາງຄວາມທ້າທາຍທາງເສດຖະກິດ, ເງິນເຟີ້ຕ່ຳ, ຄ່າຈ້າງຄົງທີ່, ອັດຕາການເກີດຕ່ຳ ແລະ ຄວາມຕຶງຄຽດທາງພູມສາດລັດຖະສາດ. ຂ່າວຕໍ່ໄປ, ຈີນຂົ່ມຂູ່ຈະທຳລາຍມ້າງເພຢ່າງໜັກໜ່ວງ ຫາກກອງກຳລັງໄຕ້ຫວັນກ້າຍິງຂີປະນາວຸດອາເມລິກາຖະຫຼົ່ມແຜ່ນດິນໃຫຍ່. ຈີນປະກາດເຕືອນຈະທຳລາຍກອງກຳລັງໄຕ້ຫວັນ ຫາກໃຊ້ຂີປະນາວຸດ HIMARS ແລະ ATACMS ທີ່ສະຫະລັດຈັດຫາໃຫ້ ໂຈມຕີຈີນແຜ່ນດິນໃຫຍ່, ຫຼັງມີລາຍງານວ່າໄຕ້ຫວັນອາດນຳໄປປະຈຳການເທິງເກາະໃກ້ຊາຍຝັ່ງຈີນ. ໂຄສົກກະຊວງປ້ອງກັນປະເທດຈີນຊີ້ວ່າ ແນວຄິດດັ່ງກ່າວເປັນການຍຸຍົງສົ່ງເສີມຈາກກຸ່ມໜູນເອກະລາດ ແລະ ອາດນຳໄປສູ່ສົງຄາມຫາກເກີດຄວາມຂັດແຍ່ງ, ຜູ້ກ່ຽວຂ້ອງອາດປະເຊີນຄວາມເສຍຫາຍຮ້າຍແຮງ. ໄຕ້ຫວັນສັ່ງຊື້ HIMARS 82 ຊຸດ ແລະ ATACMS 420 ລູກ, ມູນຄ່າ 11,100 ລ້ານໂດລາ. ຂີປະນາວຸດມີພິໄສປະມານ 300 ກິໂລແມັດ, ສາມາດຄອບຄຸມພື້ນທີ່ທາງຊາຍຝັ່ງຈີນໄດ້ກວ້າງຂວາງ. ຂ່າວຕໍ່ໄປ, ສື່ຕີຂ່າວ, ຈີນສັ່ງບັນດາທະນາຄານການຄ້າຫຼຸດຖືຄອງພັນທະບັດສະຫະລັດ, ເຫດກັງວົນຕະຫຼາດຜັນຜວນ. ໜ່ວຍງານບໍລິຫານຄຸ້ມຄອງຂອງຈີນ ແນະນຳໃຫ້ສະຖາບັນການເງິນພາຍໃນປະເທດຫຼຸດການຖືຄອງພັນທະບັດລັດຖະບານສະຫະລັດ, ໂດຍຮຽກຮ້ອງໃຫ້ທະນາຄານຈຳກັດການຊື້ ແລະ ໃຫ້ສະຖາບັນທີ່ຖືຄອງສູງຫຼຸດລົງ, ເນື່ອງຈາກກັງວົນຄວາມສ່ຽງ ແລະ ຄວາມຜັນຜວນໃນຕະຫຼາດ. ຄຳແນະນຳນີ້ເປັນຄວາມພະຍາຍາມການກະຈາຍຄວາມສ່ຽງຫຼາຍກວ່າມາດຕະການຕອບໂຕ້ທາງການເມືອງ, ສົ່ງຜົນໃຫ້ລາຄາພັນທະບັດສະຫະລັດປັບຕົວຫຼຸດລົງ ແລະ ອັດຕາຜົນຕອບແທນດີດຕົວ. ສ່ວນເງິນໂດລາອ່ອນຄ່າເລັກນ້ອຍ. ຂໍ້ມູນຈາກ SAFE ລະບຸວ່າ ທະນາຄານຈີນຖືຄອງພັນທະບັດໂດລາລວມປະມານ 298,000 ລ້ານໂດລາໃນເດືອນກັນຍາ 2025 ກ່ອນການຫາລືທາງໂທລະສັບລະຫວ່າງປະທານາທິບໍດີ ສີຈິ້ນຜິງ ແລະ ໂດນັລ ທຣຳ ແລະ ທັງ PBOC ແລະ NFRA ຍັງບໍ່ໄດ້ສະແດງຄວາມເຫັນໃດໆ. ຂ່າວຕໍ່ໄປ, ອິນເດຍເຄັ່ງຄັດໂຊຊຽວມີເດຍ, ເຂັ້ມງວດສັ່ງລົບຄອນເທັນຜິດກົດໝາຍພາຍໃນ 3 ຊົ່ວໂມງ. ລັດຖະບານອິນເດຍເຄັ່ງຄັດໂຊຊຽວມີເດຍເພີ່ມຂຶ້ນ, ອອກກົດໃໝ່ໃຫ້ແພລດຟອມອອນລາຍຕ້ອງລົບເນື້ອຫາຜິດກົດໝາຍພາຍໃນ 3 ຊົ່ວໂມງຫຼັງໄດ້ຮັບແຈ້ງ, ຈາກເດີມ 36 ຊົ່ວໂມງ, ເຊິ່ງກະທົບຕໍ່ບໍລິສັດເຕັກໂນໂລຊີລາຍໃຫຍ່ເຊັ່ນ Meta, YouTube ແລະ X. ກົດນີ້ແກ້ໄຂຈາກ IT Rules 2021 ແລະ ມີຜົນບັງຄັບໃຊ້ຕັ້ງແຕ່ວັນທີ 20 ກຸມພາ 2026 ໂດຍມີເປົ້າໝາຍຄວບຄຸມເນື້ອຫາອອນລາຍໃນຕະຫຼາດຜູ້ໃຊ້ອິນເຕີເນັດຫຼາຍກວ່າ 1,000 ລ້ານຄົນ. ແຕ່ຜູ້ຊ່ຽວຊານເບິ່ງວ່າແທບເປັນໄປບໍ່ໄດ້ໃນການປະຕິບັດຕົວຈິງ. ຂະນະດຽວກັນ, ກົດແກ້ໄຂໄດ້ຜ່ອນຜັນການລະບຸຄອນເທັນ AI ໃຫ້, ພຽງແຕ່ຕ້ອງຊັດເຈນ, ຕ້ອງບໍ່ຄອບຄຸມ 10 ເປີເຊັນຂອງເນື້ອຫາ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ຜົນຄະແນນເລືອກຕັ້ງຢ່າງບໍ່ເປັນທາງການຂອງປະເທດໄທ, ພັກພູມໃຈໄທໄດ້ວ່າທີ່ ສສ 193 ບ່ອນນັ່ງ, ສູງສຸດເປັນທີໜຶ່ງ. ໃນວັນທີ 11 ກຸມພາ 2026 ພາຍຫຼັງການເລືອກຕັ້ງສະມາຊິກສະພາຜູ້ແທນລາຊະດອນ ຫຼື ສສ ແບບແບ່ງເຂດເລືອກຕັ້ງ, ສສ ບັນຊີລາຍຊື່ ແລະ ການອອກສຽງປະຊາມະຕິ ສຳເລັດໄປຕັ້ງແຕ່ເວລາ 17 ໂມງຂອງວັນທີ 8 ກຸມພາ 2026 ເປັນຕົ້ນມາ. ທັນທີຫຼັງປິດหีບ ກໍມີການນັບຄະແນນຂອງແຕ່ລະໜ່ວຍເລືອກຕັ້ງ ກ່ອນທີ່ຈະລວມເປັນຄະແນນຂອງແຕ່ລະເຂດເລືອກຕັ້ງ, ໂດຍຄະນະກຳມະການການເລືອກຕັ້ງ ຫຼື ກກຕ ມີການປະກາດຜົນຄະແນນຢ່າງບໍ່ເປັນທາງການໃນເວັບໄຊ. ຜົນຄະແນນເລືອກຕັ້ງເວລາ 22 ໂມງ 49 ນາທີ ຂອງວັນທີ 10 ກຸມພາ 2026 ນັບແລ້ວ 94 ເປີເຊັນ, ໂດຍພັກທີ່ໄດ້ຄະແນນຫຼາຍສຸດສາມອັນດັບໄດ້ແກ່ ໜຶ່ງ ພັກພູມໃຈໄທ 193 ບ່ອນນັ່ງ, ສສ ເຂດ 174 ບ່ອນນັ່ງ, 9,993,777 ຄະແນນ. ສສ ບັນຊີລາຍຊື່ 19 ບ່ອນນັ່ງ, 5,964,814 ຄະແນນ. ສອງ ພັກປະຊາຊົນ 118 ບ່ອນນັ່ງ, ສສ ເຂດ 87 ບ່ອນນັ່ງ, 7,864,475 ຄະແນນ. ສສ ບັນຊີລາຍຊື່ 31 ບ່ອນນັ່ງ, 9,802,658 ຄະແນນ. ສາມ ພັກເພື່ອໄທ 74 ບ່ອນນັ່ງ, ສສ ເຂດ 58 ບ່ອນນັ່ງ, 5,789,512 ຄະແນນ. ສສ ບັນຊີລາຍຊື່ 16 ບ່ອນນັ່ງ, 5,158,066 ຄະແນນ. ຜົນຄະແນນດັ່ງກ່າວນີ້ຍັງຈະຕ້ອງລໍຖ້າການຮັບຮອງຜົນຢ່າງເປັນທາງການຈາກ ກກຕ ທີ່ຈະປະກາດອີກຄັ້ງ, ໂດຍລະຫວ່າງນີ້ຈະເປັນຂະບວນການກວດສອບຕາມກົດໝາຍ ກ່ອນການປະກາດຜົນຢ່າງເປັນທາງການຕໍ່ໄປ. ຂ່າວຕໍ່ໄປ, ສິງກະໂປ, ຈີນ ແລະ ໄທ ຕິດທັອບສາມນັກລົງທຶນຕ່າງຊາດລາຍໃຫຍ່ໃນມຽນມາ. ສິງກະໂປຍັງຄົງເປັນນັກລົງທຶນຕ່າງຊາດລາຍໃຫຍ່ທີ່ສຸດໃນມຽນມາ, ເຖິງວ່າຈະມີແຮງກົດດັນຈາກກຸ່ມສິດທິມະນຸດໃຫ້ລະງັບການສະໜັບສະໜູນລັດຖະບານທະຫານ. ຂໍ້ມູນຈາກ DICA ລະບຸວ່າ ໃນທ້າຍເດືອນທັນວາ 2025, ສິງກະໂປ, ຈີນ ແລະ ໄທ ເປັນຜູ້ລົງທຶນໃຫຍ່ທີ່ສຸດ, ໂດຍປີທີ່ຜ່ານມາ ສິງກະໂປລົງທຶນ 456 ລ້ານໂດລາສະຫະລັດໃນມຽນມາ, ສ່ວນຈີນ 75 ລ້ານໂດລາ ແລະ ໄທ 64 ລ້ານໂດລາ. ໂດຍພາກພະລັງງານມີສັດສ່ວນສູງທີ່ສຸດທີ່ 28.29%. ການຂວ້ຳບາດຂອງຕາເວັນຕົກບໍ່ສາມາດຕັດວົງຈອນເຄືອຂ່າຍທັງໝົດໄດ້ ແລະ ອາຊຽນຍັງບໍ່ປະກາດມາດຕະການໃດໆ. ລ່າສຸດ, ການປະຊຸມ MIC ເມື່ອວັນທີ 26 ມັງກອນ 2026 ອະນຸມັດໂຄງການໃໝ່ 20 ໂຄງການ, ມູນຄ່າ 62.911 ລ້ານໂດລາສະຫະລັດ, ມູນຄ່າ 62.911 ລ້ານໂດລາສະຫະລັດ ແລະ ກວ່າ 2.12 ແສນລ້ານຈາດ, ຄາດວ່າໄດ້ສ້າງງານ 3,382 ຕຳແໜ່ງ, ຄອບຄຸມທຸລະກິດ EV, ອະສັງຫາ, ໂຮງແຮມ, ການສຶກສາ ແລະ ອຸດສາຫະກຳເຄື່ອງນຸ່ງຫົ່ມ. ຂ່າວຕໍ່ໄປ, ສິງກະໂປກຽມໃຊ້ງົບປີ 2026 ປັ້ນປະເທດສູ່ການເປັນສູນກາງດ້ານ AI. Lawrence Wong ນາຍົກລັດຖະມົນຕີສິງກະໂປ ກຽມໃຊ້ງົບປະມານປະຈຳປີ 2026 ເພື່ອຜັກດັນປະເທດສູ່ການເປັນສູນກາງດ້ານ AI ແລະ ກະຈາຍການເຕີບໂຕທາງເສດຖະກິດ ທ່າມກາງຄວາມບໍ່ແນ່ນອນຂອງການຄ້າໂລກ. ນະໂຍບາຍສຳຄັນຍັງລວມເຖິງການພັດທະນາທັກສະແຮງງານ, ການຊ່ວຍເຫຼືອທຸລະກິດຂະໜາດນ້ອຍ ແລະ ການບັນເທົາຄ່າຄອງຊີບຂອງສັງຄົມຜູ້ສູງອາຍຸ. ໂດຍມາດຕະການກະຕຸ້ນເສດຖະກິດອາດຫຼຸດລົງຈາກປີ 2025 ເຊິ່ງເປັນຊ່ວງກ່ອນການເລືອກຕັ້ງ, ລັດຖະບານຍັງເດີນໜ້າທົບທວນຄືນຍຸດທະສາດເສດຖະກິດທີ່ເລີ່ມໃນປີ 2025 ເພື່ອກຳນົດອຸດສາຫະກຳເປົ້າໝາຍໃນອະນາຄົດ. ຜົນສຳຫຼວດຄາດວ່າງົບປະມານປີ 2026 ຈະເກີນດຸນປະມານ 0.6% ຂອງ GDP ແລະ ເປັນງົບປະມານທຳອິດຂອງລັດຖະບານຊຸດໃໝ່. ຂະນະທີ່ງົບປະມານປີ 2025 ມີມູນຄ່າລວມປະມານ 147 ພັນລ້ານໂດລາສິງກະໂປ, ພ້ອມງົບຊ່ວຍເຫຼືອປະຊາຊົນ ແລະ ທຸລະກິດປະມານ 23 ພັນລ້ານໂດລາສິງກະໂປ. ຕໍ່ໄປເປັນຂ່າວເຕັກໂນໂລຊີ. ອາເມລິກາເຮັດໃຫ້ຈີນມີມະຫາເສດຖີ AI ພັນລ້ານເພີ່ມຂຶ້ນ, ເປີດຊ່ອງໃຫ້ນັກວິໄຈອັດສະລິຍະຈີນກ້າວສູ່ແນວໜ້າ. ຈີນກຳລັງຂຶ້ນເປັນຄູ່ແຂ່ງເຕັກໂນໂລຊີສະຫະລັດ ຜ່ານມະຫາເສດຖີ AI ລຸ້ນໃໝ່ທີ່ສ້າງບໍລິສັດມູນຄ່າສູງ ແລະ ຫຼຸດການເພິ່ງພາສະຫະລັດ. CEO ລຸ້ນໃໝ່ຫຼາຍຄົນຮັກສາໂປຣໄຟລ໌ຕ່ຳ ເພື່ອປ້ອງກັນຄວາມສ່ຽງຈາກການຂວ້ຳບາດ ແລະ ຈາກລັດຖະບານຈີນ ເຊັ່ນ ເຮຢານ ຈິວລຽງ ຈາກ MiniMax, ຫຼຽງ ເວີນເຟິງ ຈາກ DeepSeek ແລະ ຈາງ ເຈິນຈຸງ ຈາກ Mortred. ບໍລິສັດ AI ຈີນເຂົ້າຕະຫຼາດຫຸ້ນລະດົມທຶນລວມຫຼາຍກວ່າ 10,000 ລ້ານໂດລາ, ລາຄາຫຸ້ນຂຶ້ນສູງ ເຖິງວ່າຫຼາຍແຫ່ງຂາດທຶນ. ຕະຫຼາດ AI ຈີນຄາດເຕີບໂຕຈາກ 3,200 ລ້ານໂດລາໃນປີ 2024 ເປັນ 1.4 ລ້ານລ້ານໂດລາໃນປີ 2030 ພ້ອມການສະໜັບສະໜູນລັດເຕັມຮູບແບບ, ທັງເງິນທຶນ, ພາສີ ແລະ ນະໂຍບາຍຊື້ໃຊ້ຂອງພາຍໃນປະເທດ, ສະທ້ອນການແຂ່ງຂັນເຕັກໂນໂລຊີທີ່ເຂັ້ມຂຸ້ນ ແລະ ຄວາມພະຍາຍາມເລັ່ງສະປີດແຂ່ງຂັນກັບສະຫະລັດ. ຂ່າວຕໍ່ໄປ, Alphabet ຂາຍຫຸ້ນກູ້ອາຍຸ 100 ປີ ລະດົມທຶນໜູນ AI ຮັບມືລາຍຈ່າຍຂຶ້ນສູງ. Alphabet ບໍລິສັດແມ່ຂອງ Google ອອກຂາຍຫຸ້ນກູ້ອາຍຸ 100 ປີ ເຊິ່ງເກີດຂຶ້ນບໍ່ເລື້ອຍ ເພື່ອລະດົມທຶນລວມປະມານ 31.51 ພັນລ້ານໂດລາ ສຳລັບການລົງທຶນດ້ານ AI ທີ່ເພີ່ມຂຶ້ນ. ໂດຍຖືເປັນການອອກຫຸ້ນກູ້ປະເພດນີ້ຄັ້ງທຳອິດຂອງບໍລິສັດເຕັກໂນໂລຊີ ນັບຕັ້ງແຕ່ Motorola ໃນປີ 1997. ຫຸ້ນກູ້ອາຍຸ 100 ປີ ມູນຄ່າ 1,000 ລ້ານປອນ, ດອກເບ້ຍ 6.125% ໄດ້ຮັບຄວາມຕ້ອງການຊື້ສູງກວ່າຈຳນວນສະເໜີຂາຍເກືອບ 10 ເທົ່າ ແລະ ບໍລິສັດອອກຫຸ້ນກູ້ອື່ນໆທີ່ມີອາຍຸໄຖ່ຖອນຕັ້ງແຕ່ປີ 2029 ເຖິງປີ 2066. ນັກລົງທຶນໄລຍະຍາວ ເຊັ່ນ ກອງທຶນບຳນານ ແລະ ບໍລິສັດປະກັນ ຍັງມີຄວາມຕ້ອງການຫຸ້ນກູ້ໄລຍະຍາວສູງ. ເຖິງແມ່ນວ່າຫຸ້ນກູ້ຊຸດນີ້ຈະບໍ່ມີຂໍ້ກຳນົດຄຸ້ມຄອງນັກລົງທຶນທີ່ເຂັ້ມງວດ. ນັກວິເຄາະເບິ່ງວ່າ ການລະດົມທຶນຄັ້ງນີ້ສະທ້ອນການປ່ຽນແປງໂມເດວທຸລະກິດຂອງ Big Tech ໄປສູ່ການລົງທຶນໂຄງສ້າງພື້ນຖານໄລຍະຍາວ, ໂດຍແນວໂນ້ມການອອກຫຸ້ນກູ້ໄລຍະຍາວເຄີຍເພີ່ມຂຶ້ນຫຼັງວິກິດການເງິນປີ 2008 ແລະ ຫຼຸດລົງຫຼັງດອກເບ້ຍປັບຂຶ້ນໃນປີ 2022. ຂ່າວຕໍ່ໄປ, ອິນເດຍເລັ່ງຜະລິດຊິບໃຊ້ເອງພາຍໃນປະເທດ, ພ້ອມກ້າວໄປສູ່ເຕັກໂນໂລຊີຊິບ 2 ນາໂນແມັດ. ອິນເດຍຕັ້ງເປົ້າພັດທະນາຂີດຄວາມສາມາດໃນການອອກແບບ ແລະ ຜະລິດຊິບ ໃຫ້ຕອບສະໜອງຄວາມຕ້ອງການພາຍໃນປະເທດ 70 ເຖິງ 75% ພາຍໃນປີ 2029. ບົດຄວາມຂອງສຳນັກງານຂໍ້ມູນຂ່າວສານລັດຖະບານອິນເດຍເຜີຍວ່າ ຕະຫຼາດເຊມິຄອນດັກເຕີຂອງປະເທດມີມູນຄ່າ 38 ພັນລ້ານໂດລາໃນປີ 2023 ແລະ ຄາດວ່າຈະສູງຂຶ້ນແຕະ 100 ເຖິງ 110 ພັນລ້ານໂດລາພາຍໃນປີ 2030. ໂຄງການ India Semiconductor Mission. ໂຄງການ India Semiconductor Mission 2.0 ສຸມໃສ່ການຜະລິດຂັ້ນສູງ, ລວມເຖິງເຕັກໂນໂລຊີຊິບ 3 ນາໂນແມັດ ແລະ 2 ນາໂນແມັດ. ຂະນະດຽວກັນ, ໃນເດືອນທັນວາ 2025 ມີ 10 ໂຄງການພັດທະນາຊິບໃນຫົກລັດ, ມູນຄ່າລົງທຶນລວມ 1.6 ລ້ານລ້ານຮູປີ. ຕໍ່ໄປເປັນຂ່າວພາຍໃນປະເທດ. ສິດປ່ອນບັດເລືອກຕັ້ງທີ່ທຸກທ່ານຄວນຮູ້, ເຊິ່ງໄດ້ກຳນົດເອົາວັນທີ 22 ກຸມພາ 2026 ເປັນມື້ປ່ອນບັດເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ແມ່ນການເລືອກຕັ້ງທີ່ດຳເນີນຂຶ້ນຢ່າງເປັນປະຊາທິປະໄຕ, ໂດຍມີພັກປະຊາຊົນປະຕິວັດລາວເປັນແກນນຳ ເພື່ອເລືອກຕັ້ງບັນດາຜູ້ແທນປະຊາຊົນເຂົ້າໄປຈັດຕັ້ງປະຕິບັດໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ສຳລັບການກຳນົດເວລາປ່ອນບັດເລືອກຕັ້ງ ແມ່ນໃຫ້ເລີ່ມຕັ້ງແຕ່ເວລາ 7 ໂມງ ຫາ 17 ໂມງ. ການປ່ອນບັດເລືອກຕັ້ງສະມາຊິກສະພາໃນແຕ່ລະໜ່ວຍເລືອກຕັ້ງ ໃຫ້ມີສອງหีບປ່ອນບັດຄື หีບປ່ອນບັດສະມາຊິກສະພາແຫ່ງຊາດ ແລະ หีບປ່ອນບັດສະມາຊິກສະພາປະຊາຊົນຂັ້ນແຂວງ. ລາຍລະອຽດຈະມີຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງແນະນຳຢູ່ສະຖານທີ່ປ່ອນບັດ. ພົນລະເມືອງລາວອາຍຸ 18 ປີຂຶ້ນໄປມີສິດປ່ອນບັດ, ຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ສຳລັບຜູ້ທີ່ບໍ່ມີສິດມີ ຜູ້ເປັນບ້າ, ເສຍຈິດ, ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ ແລະ ປົດສິດເລືອກຕັ້ງ. ການເລືອກຕັ້ງຄັ້ງນີ້ແມ່ນສິດທິພື້ນຖານຂອງພົນລະເມືອງລາວທຸກຄົນ ໃນການເລືອກຜູ້ແທນປະຊາຊົນທີ່ຈະໄປຮັບໃຊ້ປະເທດຊາດ ແລະ ພັດທະນາບ້ານເມືອງຂອງພວກເຮົາຕໍ່ໄປ. ຂ່າວຕໍ່ໄປ, ສປປ ລາວ ແລະ ພາກທຸລະກິດຊັ້ນນຳສະຫະນະຄອນເອມິຣັດອາຣັບ ສັນຍາຮ່ວມມືດ້ານດິຈິຕອນ, ປັນຍາປະດິດ ແລະ ຄວາມປອດໄພທາງໄຊເບີ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະ ເຂົ້າຮ່ວມກອງປະຊຸມສຸດຍອດລັດຖະບານທົ່ວໂລກ ປະຈຳປີ 2026 ທີ່ນະຄອນດູໄບ, ປະເທດສະຫະນະຄອນເອມິຣັດອາຣັບ. ໃນວັນທີ 3 ກຸມພາທີ່ຜ່ານມາ, ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈລະຫວ່າງລັດຖະບານແຫ່ງ ສປປ ລາວ ແລະ ພາກທຸລະກິດຊັ້ນນຳຂອງສະຫະນະຄອນເອມິຣັດອາຣັບ ຈຳນວນສອງສະບັບຄື ໜຶ່ງ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືເພື່ອການພັດທະນາໂຄງການສູນກາງດິຈິຕອນ ແລະ ປັນຍາປະດິດອາຊຽນ ລະຫວ່າງກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບໍລິສັດກອງທຶນ Menas Capital LLC. ສອງ ບົດບັນທຶກຄວາມເຂົ້າໃຈທາງຍຸດທະສາດວ່າດ້ວຍຄວາມປອດໄພທາງໄຊເບີ ແລະ ລະບົບນິເວດການເງິນດິຈິຕອນ ລະຫວ່າງກະຊວງການເງິນ ແລະ ກຸ່ມບໍລິສັດ Kaspersky ຕາເວັນອອກກາງ. ການເຊັນສັນຍາຮ່ວມມືສອງສະບັບດັ່ງກ່າວ ແມ່ນການວາງຮາກຖານອັນໜັກແໜ້ນ ເພື່ອເຮັດໃຫ້ ສປປ ລາວ ກ້າວໄປພ້ອມກັບກະແສການປ່ຽນແປງຂອງໂລກ ແລະ ຈະເປັນກຸນແຈສຳຄັນໃນການສ້າງສະພາບແວດລ້ອມທີ່ປອດໄພໃຫ້ແກ່ການເຮັດທຸລະກຳ ແລະ ການບໍລິຫານລັດທີ່ທັນສະໄໝ, ພ້ອມທັງຈະຊ່ວຍໃນການພັດທະນາຊັບພະຍາກອນມະນຸດໃຫ້ແກ່ ສປປ ລາວ ທາງດ້ານເຕັກນິກ ແລະ ສ້າງມາດຕະຖານຄວາມປອດໄພລະດັບສາກົນ ເພື່ອປົກປ້ອງຜົນປະໂຫຍດຂອງປະຊາຊົນ ແລະ ຜູ້ປະກອບການຢ່າງທົ່ວເຖິງ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,135 ກີບ, ອັດຕາຂາຍຢູ່ທີ່ 21,471 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 25,069 ກີບ, ອັດຕາຂາຍຢູ່ທີ່ 25,567 ກີບ. 1 ບາດ ອັດຕາຊື້ຢູ່ທີ່ 680.98 ກີບ, ອັດຕາຂາຍຢູ່ທີ່ 683.80 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,034 ກີບ, ອັດຕາຂາຍຢູ່ທີ່ 3,084 ກີບ. 1 ເຢນ ອັດຕາຊື້ຢູ່ທີ່ 138.34 ກີບ, ອັດຕາຂາຍຢູ່ທີ່ 141.04 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກຍັງຊົງຕົວເພື່ອລໍຖ້າທາງເລືອກ, ໂດຍມື້ວານໂຄສົກກະຊວງການຕ່າງປະເທດຂອງອີຣານໄດ້ກ່າວວ່າ ອີຣານມີຄວາມຍິນດີຕໍ່ຄວາມພະຍາຍາມທາງການທູດຂອງປະເທດໃນພາກພື້ນ ທີ່ສະເໜີຄວາມຊ່ວຍເຫຼືອໃນການຫຼຸດຜ່ອນຄວາມຕຶງຄຽດ ແລະ ສະໜັບສະໜູນການເຈລະຈາກັບທາງສະຫະລັດ. ຢ່າງໃດກໍຕາມ, ດັດຊະນີເງິນໂດລາອ່ອນຄ່າລົງ ຫຼັງການເປີດເຜີຍຍອດການຄ້າຍ່ອຍທີ່ຫຼຸດລົງຫຼາຍກວ່າທີ່ນັກວິເຄາະຄາດການ, ເຮັດໃຫ້ລາຄາຄຳສາມາດຟື້ນຕົວຂຶ້ນມາເລັກນ້ອຍ, ແຕ່ກໍຍັງມີແຮງເທຂາຍ ເນື່ອງຈາກນັກລົງທຶນມີການລະມັດລະວັງໃນການເຂົ້າສະຖານະ ກ່ອນທີ່ຈະມີການເປີດເຜີຍຂໍ້ມູນສຳຄັນດ້ານການຈ້າງງານໃນມື້ນີ້, ລວມເຖິງອັດຕາເງິນເຟີ້ທີ່ຈະປະກາດໃນທ້າຍອາທິດນີ້, ເຊິ່ງຈະເປັນສັນຍານຊີ້ນຳທິດທາງລາຄາຄຳ. ດ້ານກອງທຶນ SPDR ຂາຍຄຳອອກ 0.34 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 5,100, 5,150 ແລະ 5,250, ມີແນວຮັບຢູ່ທີ່ 4,980, 4,920 ແລະ 4,830. ຕໍ່ໄປເປັນຂ່າວລາຄາທອງຄຳ. ພາວະຕະຫຼາດທອງຄຳນິວຢອກ, ທອງຄຳປິດຫຼົ່ນລົງ 150.10 ໂດລາ, ກັງວົນການຈ້າງງານແຂງແກ່ນ ເຮັດໃຫ້ເຟດຊະລໍການຫຼຸດດອກເບ້ຍ. ສັນຍາທອງຄຳຕະຫຼາດໂຄແມັກ ສົ່ງມອບເດືອນເມສາ ຫຼົ່ນລົງ 150.10 ໂດລາ ຫຼື 2.9% ປິດທີ່ 4,948.40 ໂດລາຕໍ່ອອນສ໌ ຫຼັງຂໍ້ມູນແຮງງານສະຫະລັດແຂງແກ່ນເກີນຄາດ ເຮັດໃຫ້ນັກລົງທຶນຫຼຸດຄາດຫວັງວ່າເຟດຈະຫຼຸດດອກເບ້ຍໄວໆນີ້. ການຫຼຸດລະດັບ 5,000 ໂດລາ ກະຕຸ້ນແຮງຂາຍແບບຕ່ອງໂສ້ ເນື່ອງຈາກນັກລົງທຶນຈຳນວນຫຼາຍຕັ້ງຈຸດຕັດຂາດທຶນໄວ້ຕ່ຳກວ່າລະດັບດັ່ງກ່າວ, ສົ່ງຜົນໃຫ້ລາຄາດິ່ງລົງຢ່າງວ່ອງໄວ. ຕົວເລກຈ້າງງານນອກພາກກະສິກຳເດືອນມັງກອນເພີ່ມຂຶ້ນ 130,000 ຕຳແໜ່ງ, ສູງກວ່າຄາດ, ຂະນະທີ່ອັດຕາວ່າງງານຫຼຸດລົງເຫຼືອ 4.3% ແລະ ຜູ້ຂໍຮັບສະຫວັດດີການວ່າງງານຫຼຸດລົງ, ສະທ້ອນຕະຫຼາດແຮງງານທີ່ຍັງແຂງແກ່ນ. ພາວະດັ່ງກ່າວໜູນມຸມມອງເຟດວ່າອາດຈະດຶງດອກເບ້ຍລະດັບສູງຕໍ່ໄປ, ເຊິ່ງເປັນປັດໄຈກົດດັນທອງຄຳ. ນັກລົງທຶນຈຶ່ງຈັບຕາການປະກາດດັດຊະນີ CPI ເພື່ອປະເມີນທິດທາງດອກເບ້ຍໃນໄລຍະຖັດໄປ. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນດິບຟື້ນຕົວຈາກການປັບລົງເມື່ອອາທິດທີ່ຜ່ານມາ, ໂດຍໄດ້ແຮງໜູນຈາກຄ່າເງິນໂດລາທີ່ອ່ອນຕົວລົງ ກ່ອນການເປີດເຜີຍຂໍ້ມູນເສດຖະກິດສຳຄັນຂອງສະຫະລັດ. ສັນຍານ້ຳມັນດິບ Brent ສົ່ງມອບເດືອນເມສາປັບຕົວຂຶ້ນ 0.6% ສູ່ລະດັບ 69.18 ໂດລາຕໍ່ບາເຣວ, ຂະນະທີ່ສັນຍານ້ຳມັນດິບ West Texas Intermediate ປັບຕົວຂຶ້ນ 0.6% ສູ່ລະດັບ 64.19 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ວານບິດຄອຍກັບມາຊວນຊື້ໄປແລ້ວ 53,000 ບິດຄອຍ, ຫຼາຍສຸດໃນຮອບ 3 ເດືອນ, ຫຼັງລາຄາຫຼົ່ນຈາກຈຸດພີກ 45%. ກຸ່ມນັກລົງທຶນລາຍໃຫຍ່ Bitcoin Whales ເຂົ້າສະສົມບິດຄອຍເພີ່ມກວ່າ 53,000 ຫຼຽນ, ມູນຄ່າກວ່າ 4,000 ລ້ານໂດລາ, ຫຼັງລາຄາບິດຄອຍຫຼົ່ນລົງຕໍ່ເນື່ອງ ຈາກຈຸດສູງສຸດເດືອນຕຸລາ 2025 ເກືອບ 45%. ເຖິງແມ່ນວ່າແຮງຊື້ຈະຊ່ວຍຊະລໍການຫຼົ່ນລົງ, ແຕ່ພາບລວມຍັງລະວັງຕົວ. ນັກລົງທຶນລາຍໃຫຍ່ຫຼາຍລາຍຂາຍອອກກວ່າ 170,000 ຫຼຽນ ຕັ້ງແຕ່ກາງທັນວາ ແລະ ກອງທຶນ ETF ລວມເຖິງບໍລິສັດທີ່ຖືຄອງບິດຄອຍຊະລໍການຊື້. ລາຄາບິດຄອຍຟື້ນກັບມາໃກ້ 68,000 ເຖິງ 70,000 ໂດລາ, ຂະນະທີ່ນັກລົງທຶນໄລຍະຍາວເບິ່ງວ່າ ການສະສົມຮອບນີ້ປະຄອງສະຖານະການ, ແຕ່ຍັງບໍ່ສ້າງແນວໂນ້ມຂາຂຶ້ນໄລຍະຍາວ. ລາຄາບິດຄອຍປັດຈຸບັນຢູ່ທີ່ 68,187.90 USDT ຕໍ່ບິດຄອຍ, 24 ຊົ່ວໂມງຂຶ້ນສູງສຸດ 70,170.10 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 67,922.70 USDT ຕໍ່ບິດຄອຍ. ສຳລັບປັດໄຈສຳຄັນ ແລະ ການເຄື່ອນໄຫວລ່າສຸດ. ໜຶ່ງ, ການພັກຕົວຫຼັງຂຶ້ນໄປຕຳແນວຕ້ານ. ລາຄາຂຶ້ນໄປທົດສອບໃກ້ 70,000 ໂດລາແລ້ວບໍ່ຜ່ານ, ເຮັດໃຫ້ເກີດການເທຂາຍເຮັດກຳໄລ. ສອງ, ປັດໄຈມະຫາພາກ. ອາດມີການເປີດເຜີຍຕົວເລກເສດຖະກິດສະຫະລັດ ເຊັ່ນ CPI ຫຼື ອັດຕາເງິນເຟີ້ທີ່ສູງກວ່າຄາດໝາຍ, ເຮັດໃຫ້ຄົນກັງວົນວ່າເຟດຈະຄົງອັດຕາດອກເບ້ຍໄວ້ດົນກວ່າເກົ່າ. ສາມ, ການໄຫຼອອກຂອງເງິນຈາກ ETF. ມີແຮງຂາຍຈາກກອງທຶນ Spot BTC ETF ທີ່ເລີ່ມຊະລໍຕົວການຊື້. ສຳລັບແນວຮັບແນວຕ້ານທີ່ສຳຄັນ, ແນວຮັບຢູ່ທີ່ 66,000 ເຖິງ 67,500 USDT, ແນວຕ້ານຢູ່ໃນລະຫວ່າງ 69,500 ເຖິງ 70,200 USDT. ຕໍ່ໄປເປັນຂ່າວກິລາ. ສະຫຼຸບຕາຕະລາງຄະແນນພຣີເມຍລີກ 2026 ລ່າສຸດ ວັນທີ 12 ກຸມພາ 2026. ປືນໃຫຍ່ອາເຊນອລຍັງຄອງຈ່າຝູງມີ 56 ຄະແນນ, ແຕ່ຖືກເຮືອໃບສີຟ້າແມນເຊສເຕີຊິຕີ ທີ່ໄລ່ຖະຫຼົ່ມຟູແລມ 3-0 ເມື່ອຄືນວັນທີ 11 ກຸມພາ ເກັບເພີ່ມເປັນ 53 ຄະແນນ, ໄລ່ຈີ້ເຫຼືອ 13 ຄະແນນແລ້ວ. ຕາມມາດ້ວຍອັນດັບສາມ ແອສຕັນວິລາ 50 ຄະແນນ, ອັນດັບສີ່ ແມນເຊສເຕີຢູໄນເຕັດ 45 ຄະແນນ, ອັນດັບຫ້າ ເຊລຊີ 44 ຄະແນນ ແລະ ອັນດັບຫົກ ລິເວີພູລ ທີ່ບຸກໄປຊະນະຊັນເດີແລນ 1-0 ເມື່ອຄືນວັນທີ 11 ກຸມພາ ເກັບເພີ່ມເປັນ 42 ຄະແນນ. ປິດທ້າຍທີ່ໂຊນທ້າຍຕາຕະລາງ, ອັນດັບ 18 ເວສແຮມຢູໄນເຕັດ 24 ຄະແນນ, ອັນດັບ 19 ເບີນລີ 18 ຄະແນນ ແລະ ອັນດັບ 20 ວູຟແຮມຕັນ ມີ 9 ຄະແນນ. ແລະ ທັງໝົດນີ້ຄືເນື້ອຫາ, ຂໍ້ມູນ, ຂ່າວສານ ທີ່ເຮົາເອົາມານຳສະເໜີ. ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້ ຂ້າພະເຈົ້າ ແສນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.